ສາມ. ສະບາຍດີອາຈານ, ນ້ອງຊື່ນາງ ອັດສະດີ ອັກຄະວົງ. ມື້ນີ້ຈະມາສາທິດກ່ຽວກັບການສົ່ງສານນ້ຳ. ຄົນເຈັບຫ້ອງເບີ 7 ຕຽງເບີ 2 ຊື່ນາງ ດີ ອາຍຸ 40 ປີ ຢູ່ບ້ານແກ່ ນະຄອນປາກເຊ ແຂວງຈຳປາສັກ. ນອນໂຮງໝໍໄດ້ 2 ວັນແລ້ວ. ສະບາຍດີແມ່, ແມ່ຊື່ຫຍັງເດ? ແມ່ຊື່ດີ. ອາຍຸຈັກປີແລ້ວ? ອາຍຸ 40 ປີ. ບ້ານໃດເດ? ມາແຕ່ບ້ານແກ່ ນະຄອນປາກເຊ ແຂວງຈຳປາສັກ. ໂດຍ ລູກມີຊື່ວ່າ ຫັດສະດີເດີ. ລູກເປັນນັກສຶກສາຜະດຸງຄັນທີ່ລົງມາຝຶກຢູ່ຂະແໜງນີ້. ມື້ນີ້ລູກຈະມາສົ່ງສາຍ ສົ່ງນ້ຳໃຫ້ແມ່ ເນື່ອງຈາກວ່າເພື່ອທົດແທນນ້ຳທີ່ເສຍໄປໃນຮ່າງກາຍ. ໃຫ້ຄວາມຮ່ວມມືນຳລູກແດ່ເດີ. ມີຢາບໍ່ແມ່? ໂດຍ ໃຫ້ແມ່ນອນຖ້າລູກປະມານ 5 ຫາ 10 ນາທີເດີ. ໃນໄລຍະທີ່ລູກກຽມຂອງ ໃຫ້ແມ່ໄປເຂົ້າຫ້ອງນ້ຳ ຫຼືວ່າອາບນ້ຳອະນາໄມຕົນໂຕ ເພື່ອຖ້າສົ່ງສາຍນ້ຳແລ້ວ ແມ່ຈະໄປມາບໍ່ສະດວກ. ຕິບັດເລີຍເດີ. ຍົກມືຂຶ້ນເດີ ໜ້ອຍໜຶ່ງ. ແມ່ກຳມືເຂົ້າເດີ. ໂດຍ ແລ້ວເດີແມ່ ຂໍອະນຸຍາດເດີ. ໂດຍ ຫຼັງຈາກທີ່ສົງນ້ຳແລ້ວ ລູກຢາກແນະນຳໃຫ້ແມ່ກິນອາຫານທີ່ອ່ອນແຫຼວ ແລະ ໝາກໄມ້ ເຊັ່ນ ໝາກພ້າວ ແລະ ຂໍ້ຄວນລະວັງຄື ເວລາອັນນັ້ນ ແມ່ນອນບໍ່ຢາກໃຫ້ພິກແຂນເບື້ອງທີ່ສົງສາດນ້ຳແຮງເກີນໄປ ເພາະຈະເຮັດໃຫ້ເຂັມພິກ. ການທີ່ວ່າໄປຫ້ອງນ້ຳ ລູກຢາກໃຫ້ແມ່ ໃຫ້ມີຄົນພາໄປ. ການຍໍຖົງນ້ຳແມ່ນໃຫ້ສູງຂຶ້ນຈາກແຂນທີ່ໃສ່ນ້ຳ. ໂດຍ ເຂົ້າໃຈແມ່. ຂໍອະນຸຍາດເດີ ໃຫ້ແມ່ພັກຜ່ອນໄດ້. ໂດຍ ຂອບໃຈເດີ. ໂດຍ. ໃນວັນທີ 30 ເດືອນ 3 ໃນວັນທີ 30 ເດືອນ 3 ປີ 2023 ໄດ້ສົ່ງສາຍນ້ຳໃຫ້ແມ່ດີ ອາຍຸ